ອ້າວ ຊິມາຣີວິວ ສະບາຍດີພີ່ນ້ອງບ້ານເຮົາ ມື້ນີ້ຊິມາຣີວິວລົດໄຖລົດປັ່ນເນາະພີ່ນ້ອງເນາະ ເມືອໃຫ້ພີ່ໆນ້ອງໆເຮົາໄດ້ເບິ່ງກັນເນາະ. ອັນນີ້ແມ່ນທີມງານທາງບໍລິສັດເດີພີ່ນ້ອງ ມາຈາກເມືອງວຽງຈັນພີ່ນ້ອງ ມາສົ່ງລົດໄຖນ້ອຍພີ່ນ້ອງເນາະ ໃຫ້ພີ່ນ້ອງເພື່ອນບ້ານເນາະ ຢູ່ບ້ານນ້ຳຕາງ ເມືອງປາກຊ່ອງ ແຂວງຈຳປາສັກເດີພີ່ນ້ອງ. ທາງລູກຄ້ານີ້ເພິ່ນສັ່ງມາຄັນໜຶ່ງເນາະ ແລ້ວທາງບໍລິສັດເພິ່ນເອົາມາເພີ່ມຄັນໜຶ່ງ ເພື່ອຈະໄດ້ເອົາມາຣີວິວ ເພື່ອຈະໄດ້ເອົາມາໂຄສະນາເນາະ ໃຫ້ພີ່ໃຫ້ນ້ອງເຮົາໄດ້ເບິ່ງໄດ້ຊົມກັນ. ນີ້ລະພີ່ນ້ອງ ຖ້າທ່ານໃດຕ້ອງການຢາກໄດ້ ຢາກລອງເອົາໄປໃຊ້ ກະລອງຕິດຕໍ່ພົວພັນຫາເພິ່ນເບິ່ງເນາະ ທາງບໍລິສັດເພິ່ນ ລະສາຂາເພິ່ນກະຊິມີແຫຼະ ຕໍ່ໄປນີ້ຢູ່ເມືອງປາກເຊເຮົານີ້. ຊຸດນີ້ເພິ່ນເອົາມາລົງປາກຊ່ອງກະຫຼາຍຄັນເນາະ ລະກະເອົາໄປອັດຕະປືອີກ ຍິນເພິ່ນວ່າຫ້າຫົກຄັນວ່າຊັ້ນ. ອັນນີ້ເປັນຈັກກະຊວນພີ່ນ້ອງ ຈັກສູບດຽວເນາະ ເປັນຈັກແບບຈັກລົດໄຖນາເຮົານີ້ລະພີ່ນ້ອງ ແຕ່ວ່າມັນເປັນເຄື່ອງໃຫຍ່ພີ່ນ້ອງ. ມາຣີວິວໃຫ້ເບິ່ງ ອັນນີ້ທາງເຈົ້າພາບເພິ່ນເນາະ ທາງເຈົ້າຂອງເພິ່ນ ທາງບໍລິສັດ ມານຳກັນຫ້າຫົກທ່ານພຸ້ນແຫຼະພີ່ນ້ອງເອີຍ. ຕາມທີ່ເຫັນນີ້ກໍຄືຊິຄັກຢູ່ເດ້ພີ່ນ້ອງ ເອົາມາໃຊ້ກໍດີ ເໝາະສົມສຳລັບໄຖບາງກາເຟເຮົາເນາະ ປັ່ນບາງກາເຟນີ້ ບ້າ ໜ້າຈະດີເດ້ພີ່ນ້ອງເອີຍ. ຈະວ່າໃຫ້ພີ່ນ້ອງເຮົານີ້ມາເບິ່ງມາຊົມກັນເບິ່ງພີ່ນ້ອງ. ຕາມທີ່ຂ້ອຍວ່ານີ້ໜ້າຈະຄັກເດ້ ເໝາະສົມເດ້ ລົດຂະໜາດນ້ອຍສ່ຳນີ້ພີ່ນ້ອງເນາະ ເອົາມາໃຊ້ຢູ່ທີ່ເມືອງປາກຊ່ອງເຮົານີ້ ໂອ້ຍ ເໝາະສົມຄັກພີ່ນ້ອງ ຮົ້ວສວນ ພໍດີລົມກັບບາງກາເຟເຮົາເລີຍເນາະ. ຖ້າຜູ້ໃດເນາະ ພີ່ນ້ອງເຮົາ ບ້ານເຮົາ ຫຼືບ້ານອື່ນກໍຢ່າ ພີ່ນ້ອງສົນໃຈ ທີ່ເຫັນຄລິບນີ້ແລ້ວ ກໍມາລອງມາຕິດຕໍ່ພົວພັນຫາເພິ່ນໄດ້ເນາະ. ຢູ່ທີ່ບ້ານນ້ຳຕາງເດີພີ່ນ້ອງ ຈຸດເອົາລົດລົງນີ້ກໍແມ່ນຢູ່ເຮືອນອ້າຍພິມເຮົາ ເຈົ້າພາບ ເພິ່ນເອົາຄັນໜຶ່ງ ແລ້ວກໍຍັງເຫຼືອອີກຄັນໜຶ່ງ ຖ້າພີ່ນ້ອງສົນໃຈກໍມາແວະມາທັກທາຍເພິ່ນເບິ່ງເນາະ. ເລື່ອງລາຄົມລາຄານີ້ເຮົາກໍຊິບໍ່ຮູ້ແຫຼະພີ່ນ້ອງ. ອັນນີ້ກໍມາຢືນຖ່າຍຄລິບຊື່ໆ ໃຫ້ພີ່ໃຫ້ນ້ອງເຮົາເບິ່ງ. ຍີ່ຫໍ້ນີ້ຈັກມັນຍີ່ຫໍ້ອີ່ຫຍັງລະພີ່ນ້ອງ ຕາມເຮົາເບິ່ງນີ້ກໍຊິແມ່ນລົດເພິ່ນເອົາມາຜະລິດ ຫຼືວ່າເອົາມາປະກອບຢູ່ປະເທດລາວເຮົາເອງນີ້ລະພີ່ນ້ອງເນາະ ຕາມເບິ່ງ. ມັນຈະມີຍົກໄຖ ແລ້ວກໍມີປັ່ນດິນ ພີ່ນ້ອງ ຄັກເບິ່ງແລ້ວ ມີປ່ວງໜ້າເນາະ ລຸ້ນປ່ວງໜ້າກໍມີ ລຸ້ນປ່ວງຫຼັງຢ່າງດຽວກໍມີພີ່ນ້ອງ. ແຕ່ຈັກນີ້ ຈັກນີ້ເປັນຈັກສູບດຽວພີ່ນ້ອງ ຈັກກາສວນຂະໜາດໃຫຍ່ລະ ຈັກນີ້ຫຼາຍແຮງມ້າພີ່ນ້ອງ. ສ່ຳຊິປັ່ນສວນໄຖສວນນີ້ກໍຄືຊິບໍ່ມີບັນຫາດອກເບິ່ງແລ້ວ ອັນຈັກນີ້ກໍດີ ຄັກຢູ່ເນາະ. ອັນນີ້ກໍພໍ່ໃຫຍ່ບ້ານຕຸ້ຍນີ້ກໍມາເບິ່ງ ຄືຊິແມ່ນມີແນວຄິດຢາກໄດ້ນຳເຂົາບໍ່ຈັກແຫຼະ. ນີ້ເພິ່ນຣີວິວໃຫ້ເບິ່ງພີ່ນ້ອງ ແລ່ນສະດວກສະບາຍພີ່ນ້ອງ. ເບິ່ງກໍໜ້າຈະຄັກຢູ່ພີ່ນ້ອງ ໜ້າສົນໃຈຢູ່ເນາະ ພີ່ນ້ອງຊາວສວນເມືອງປາກຊ່ອງເຮົາ. ຜູ້ທີ່ມີເງິນມີທອງກໍລອງເອົາໄປນຳໃຊ້ເບິ່ງພີ່ນ້ອງ ບາງເທື່ອເປັນປະໂຫຍດດີເດ້ພີ່ນ້ອງ. ຢືນຢູ່ໃກ້ໆເສື້ອລາຍໆ ກໍຫົວໜ້າບົວວັນເຮົາເນາະ ທີມງານນັກຮົບເກົ່າເພິ່ນກໍມາຣີວິວມາເບິ່ງຄືກັນ. ໂອ້ ເພິ່ນນັ້ນຊິຟື້ນອະດີດເກົ່າອີກບໍ່ ອະດີດໂຊເຟີລົດໄຖໄດ໋ຫັ້ນກໍດີເນາະ ປີ 1980 ປາຍກໍມີແຕ່ເພິ່ນໄດ໋ ບຸກເບີກພັດທະນາກົມກອງ ອະດີດທະຫານ ອະດີດນັກຮົບເກົ່າເຮົາ ເພິ່ນກໍມາເຮັດໄຮ່ເຮັດສວນລະດຽວນີ້. ເພິ່ນກໍເຂົ້າໃຈແດ່ແຫຼະ ເລື່ອງລົດເລື່ອງລາງກໍດີ ຂັບກໍເປັນນະ. ອັນນີ້ທີມງານພີ່ນ້ອງບ້ານນ້ຳຕາງເຮົາກໍມາຢືນເບິ່ງສະລໍສະແດນີ້ລະ ແນວບໍ່ເຄີຍເຫັນເນາະ ວ່າລູກລົດໄຖວ່າຊັ້ນ. ລູກລົດໄຖ ລູກລົດຟອດເພິ່ນວ່າ ລຸ້ນນ້ອຍໆ ພີ່ນ້ອງ ກໍພໍດີງາມໆ. ອົາມາໃຫ້ເບິ່ງໃຫ້ຊົມ. ອັນນີ້ກໍເປັນເຈົ້າພາບໃຫຍ່ພຸ້ນເນາະ ເສື້ອດຳນີ້ ທີມງານບໍລິສັດມາຈາກເມືອງວຽງຈັນ ມານຳສົ່ງໃຫ້ລູກຄ້າ. ເພິ່ນກໍບໍ່ຮູ້ນຳຂ້ອຍດອກ ຂ້ອຍກໍຣີວິວເພິ່ນເດີຢູ່. ອັນນີ້ສຽງບັນຍາກາດນີ້ກໍສະໜັ່ນຫຼາຍ ພີ່ນ້ອງ ກໍເລີຍຊິບໍ່ເອົາມາໃຫ້ຟັງເນາະ ເອົາເປັນສຽງຕົ້ນສະບັບສົດໆຢູ່ນີ້ລະ ຈາກເຈົ້າຂອງລົດ. ລົດເພິ່ນນີ້ກໍຄັກເດ້ພີ່ນ້ອງ ເພິ່ນແລ່ນມານີ້ ເພິ່ນເອົາລົດຂຶ້ນຢູ່ເທິງ ແລ້ວເພິ່ນກໍພັບຂຶ້ນໄປຢູ່ເທິງພຸ້ນແຫຼະ ຢູ່ໂຕລົດເພິ່ນເອງພຸ້ນພີ່ນ້ອງ ຫົດເຂົ້າໄປຢູ່ໃນ ແລ້ວເພິ່ນຊິເອົາລົດລົງ ແລ້ວເພິ່ນກໍຍືດລົງມາອີກພີ່ນ້ອງ. ໂອ້ຍ ຊິແມ່ນເນາະ ພັດທະນາຄັກບ້ານເມືອງເຮົາ ເທັກໂນໂລຢີເພິ່ນພີ່ນ້ອງ. ໂອ້ຍ ຄັກໆໆ ພີ່ນ້ອງເອີຍ. ເບິ່ງມາຊົມກັນພີ່ນ້ອງ. ໂອ້ຍເນາະ ບໍ່ເຄີຍເຫັນກໍເຫັນ ບໍ່ເຄີຍຮູ້ກໍຮູ້ ອັນນີ້ລະພີ່ນ້ອງ ຄັກໆໆ. ອ້າວ ເອົາມາໃຫ້ເບິ່ງເທົ່ານີ້ລະພີ່ນ້ອງບ້ານເຮົາເອີຍ. ຜູ້ໃດເບິ່ງຄລິບ ເຫັນຄລິບນີ້ແລ້ວກໍຂໍແຮງຈິດແຮງໃຈພີ່ນ້ອງ ຂໍກຳລັງໃຈ ກົດໄລ ກົດແຊ ກົດຕິດຕາມ ກົດກະດິ່ງນຳພີ່ນ້ອງ ເພື່ອບໍ່ພາດຄລິບໃໝ່ໆ ສາລະໃໝ່ໆ ພີ່ນ້ອງ. ມີສາລະ ແລະ ບໍ່ມີສາລະ ມາຝາກມາຕ້ອນພີ່ນ້ອງບ້ານເຮົາ. ເອົາ ເທົ່ານີ້ລະພີ່ນ້ອງເດີ ຂໍຂອບອົກຂອບໃຈຫຼາຍໆ ທີ່ເຂົ້າຢ້ຽມເຂົ້າ